ແຊບບໍ່ຫຳ? ແຊບບໍ່ແມ່ຕູ້ຕຳບັກຫຸ່ງໃຫ້ກິນນະ? ຮະ? ແຊບຢູ່ ແຊບຢູ່ ແຊບຢູ່. ໂອ້ ຂອງໃຜຊະບໍ່ເບິດນີ້? ເປັນໄດແມ່ສຸກລໍມາ ໃຜສຸກມາໃຫ້? ໂຕ ມັນເຄັ່ງຢູ່ໃສ ອັນທີ່ວ່າເຈົ້າເວົ້າວ່າເຈັບນະ? ເຄັ່ງແອ້ຂາ ເຄັ່ງກັນມາຕາມລຳຂາ ແລ້ວກໍໃສ່ທ້ອງ ເຄັ່ງໜ້າທ້ອງ. ເຄັ່ງຄືມີອັນ ມັນປວດບໍ່? ບໍ່ ບໍ່ໄດ້ປວດ ບໍ່ໄດ້ປວດ ເຄັ່ງຊື່ໆ ເຄັ່ງມັນໄປຍາກ. ໄດ້ຊິໄປກວດບໍ່? ຊິກັບບ້ານກໍໄດ້ຊິມາແບະທາງບໍ່ດີເນາະ ແຕ່ບໍ່ຮູ້ວ່າເພິ່ນຕື່ນນອນແລ້ວບໍ່ເນາະ. ຄືສະໝ້ອຍສະໝິງຢູ່ເນາະ ປະຕູເພິ່ນກໍຍັງລັອກຢູ່ພີ່ນ້ອງເອີຍ. ບໍ່ດີ ຕື່ນນອນແລ້ວບໍ່? ຢູ່ເຮືອນບໍ່? ແຕ່ກໍງຽບເນາະ ແຕ່ວ່າຮູ້ ສະບາຍດີ ແລະ ສະຫວັດດີເດີ ພໍ່ແມ່ພີ່ນ້ອງ FC ປ້າດົງເບິດສູ່ຜູ້ສູ່ຄົນ. ສະບາຍດີຕອນເຊົ້າເນາະ. ມື້ນີ້ກະທາງສາວນວນກະຊິໄປສົ່ງທາງນ້ອງກິກເພິ່ນເຂົ້າໂຮງຮຽນເນາະທຸກຄົນເນາະ. ກະຊິເຂົ້າໄປແວະທາງແມ່ກ່ອນເນາະ ໄປຖາມອາການທາງແມ່ ທີ່ວ່າເພິ່ນເຈັບໃນທ້ອງຫັ້ນລະເນາະ. ແລ້ວກະຫຼັງຈາກຫັ້ນກະຊິ ຂາກັບກະຊິແວະທາງບ່າວດີເນາະທຸກຄົນເນາະ. ໄປຫາທາງບ່າວດີ ກະມີສິ່ງໃດສິ່ງໜຶ່ງຫັ້ນລະ ທາງສາວນວນກະຊິໄປມອບໃຫ້ທາງບ່າວດີເນາະ. ແລ້ວກະເປັນທາງອ້າຍໃຈດີເນາະ ເພິ່ນກະມາໄກພໍສົມຄວນຫັ້ນລະ ກະໃຫ້ທາງສາວນວນໄປມອບໝາຍໃຫ້ທາງບ່າວດີເນາະ. ຫຼັງຈາກຫັ້ນກະແລ້ວແຕ່ບ່າວດີເພິ່ນຊິເອົາໄປຕອນໃດກະແລ້ວແຕ່ເນາະທຸກຄົນເນາະ. ຈັ່ງໃດກະໄປເບິ່ງໄປຊົມກັນເນາະ ມື້ນີ້ຊິສຳເລັດບໍ່ເນາະທຸກຄົນເນາະ. ເພາະວ່າທາງສາວນວນກະໄປຫາບ່າວດີນີ້ກະຫຼາຍລອບພໍສົມຄວນເນາະ ແຕ່ວ່າຫຼາຍລອບກໍຄືແບບວ່າບໍ່ພໍ້ເພິ່ນເນາະ. ສ່ວນຫຼາຍກໍຄືແບບວ່າເພິ່ນກໍຊິອາດຊິຍາກວຽກຍາກງານ ແຕ່ວ່າຊ່ວງນີ້ກໍທາງແມ່ລາວກໍບໍ່ສຳບາຍປານໃດເນາະ ຊ່ວງນີ້ເນາະ. ເລີຍອາດຊິໄປນີ້ໄປຫັ້ນຫັ້ນລະເນາະ. ແລະທີນີ້ເນາະ ທາງສາວນວນກະຊິໄປອີກເນາະ ໄປຖາມເພິ່ນ ເພາະວ່າທາງສາວນວນກະບໍ່ມີເຟສມີລາຍທາງບ່າວດີເນາະ. ກະຊິບອກທາງສາວມຸກແຊັດຫາທາງບ່າວດີໃຫ້ທາງສາວນວນເນາະ. ເພາະວ່າບ້ານດຽວກັນ ສ່ວນຫຼາຍກະທາງສາວນວນກະບໍ່ໄດ້ເອົາເນາະທຸກຄົນເນາະ ບໍ່ໄດ້ເອົາເຟສເອົາລາຍທາງເພິ່ນ. ຈັ່ງໃດເນາະ ບໍ່ເສຍຊັກຊ້າເສຍເວລາ ກະໄປພົບໄປພໍ້ກັນເລີຍເນາະ. ຈັ່ງໃດກໍໄປລຸ້ນນຳກັນເນາະທຸກຄົນເນາະ ວ່າຊິສຳເລັດບໍ່ມື້ນີ້ເນາະ. ໂດຍ ມື້ນີ້ມີຂາຍຂະໜົມຄົກ ນ້ຳປັ່ນ ກໍໄດ້ຂາຍຢູ່ບໍ່ແມ່ນ້ຳປັ່ນ? ຂາຍຕຳບັກຫຸ່ງໃຫ້ເດັກນ້ອຍເຂົ້າໂຮງຮຽນ. ພວກນ້ອງຖ່າຍກິນຢູ່. ຍັງບໍ່ໄດ້ເຂົ້າໂຮງຮຽນບໍ່ບັກຫຼ້າ? ຄືວ່າ 8 ໂມງປາຍເລີຍ. ນ້ຳຄືອັນນັ້ນ ສຽວມີດເດ້. ໂອ້ຍ ທາງພຸ້ນໂຮງຮຽນເນາະ ໃກ້ກັນ ແຕ່ວ່າເດັກນ້ອຍເດີນມາກໍໄກເຕີບ. ບັກເດືອຍ ໃຜອັນນີ້? ເບິ່ງ ແຊບບໍ່ຫຳ? ແຊບບໍ່ແມ່ຕູ້ຕຳບັກຫຸ່ງໃຫ້ກິນນະ? ຮະ? ແຊບຢູ່ ແຊບຢູ່ ແຊບຢູ່. ໂອ້ ຂອງໃຜຊະບໍ່ເບິດນີ້? ໝໍເອກ ໝໍເອກ. ໂອ້ຍ ໝໍເອກຊະເນາະບາດນີ້. ຂອງຂາຍ ຂອງຂາຍເນາະ. ນີ້ກະແມ່ທາງສາວນວນແຫຼະ ເພິ່ນຂາຍໃຫ້ເດັກນ້ອຍເຂົ້າໂຮງຮຽນ ດຸປວດເດັກນ້ອຍ ມ່ວນເດັກນ້ອຍເນາະ. ເຈັບອອດໆແອດໆ ກໍຍັງຂາຍເຄື່ອງ. ເອົາມາແດ່ ຍົກມັນມາເລີຍ ຍົກມັນຂຶ້ນມາ. ເປັນໄດແມ່ສຸກລໍມາ ໃຜສຸກມາໃຫ້? ປະຕູ ມັນເຄັ່ງຢູ່ໃສ ອັນທີ່ວ່າເຈົ້າເວົ້າວ່າເຈັບນະ? ເຄັ່ງແອ້ຂາ ເຄັ່ງກັນມາຕາມລຳຂາ ແລ້ວກໍໃສ່ທ້ອງ ເຄັ່ງໜ້າທ້ອງ. ເຄັ່ງ ຂ່ງນີ້ຄືມີອັນ ມັນປວດບໍ່? ບໍ່ ບໍ່ໄດ້ປວດ ບໍ່ໄດ້ປວດ ເຄັ່ງຊື່ ໆ ເຄັ່ງມັນໄປຍາກ. ໄດ້ໄປກວດບໍ່? ກວດກະມື້ບ້າງພຸ້ນໄດ້ພາໄປ ຖ້າວ່າບໍ່ເຈັບບໍ່ປວດ. ເອັນເສັ້ນບໍ່? ເອັນມັນລວມ ມັນເຂົ້າໃນ ມັນຢາ ບໍ່ໄດ້ເຈັບບໍ່ນີ້ ໜ້າເອິກນີ້? ຄັນເຮັດໜັກກໍເຈັບພີ້ ຫົວໃຈ. ກໍຍັງປວດຍັງຫາວເລັກນ້ອຍ ຂາຍເຄື່ອງຂາຍຂອງໃຫ້ນັກຮຽນ ວ່າແຫຼະ ຖ້າວ່າແມ່ບໍ່ລົງມາ ເດັກນ້ອຍເພິ່ນກໍຖາມຫາເນາະ ເຮົາເຄີຍກິນ ເຄີຍຊື້ເຄີຍກິນ ລາວກໍມ່ວນເດັກນ້ອຍຫັ້ນນະ ບໍ່ຂາຍບັດບໍ່ມ່ວນ. ເປັນໄງ? ອະລ່ອຍເດ້ ແຊບ ເອົາ ກໍແຊບຄັກຄົກບາດນີ້ ໂອເຄ. ອະລ່ອຍໄດ້ຢາເດີ ຍັງເປັນນ້ຳເອັນນ້ຳເສັ້ນເຈົ້ານະ. ຫຍິບເອົາໝົດລະ ຫຍິບບໍ່ໄດ້ເປັນບໍ່? ເອົາໂລດ ເລືອກເອົາໂລດ ຄົນໃດກໍເອົາ ອັນໜຶ່ງ ສອງພັນ ແລ້ວກໍສາມກ້ອນ. ບໍ່ໃສ່ຖົງເລີຍ. ບໍ່ມີໝາກເລັ່ນບໍ່? ມີໝາກນາວໃສ່. ກິນ ກິນ ກິນ. ຍັງໄປໃນກວມ ຈະບໍ່ໄດ້ກິນຕູ້ຕຳ. ຈັກຄົນນະລະ ກິນນຳກັນນະ? ສາມ. ຄືຊິບໍ່ເຜັດປານໃດດອກ ບໍ່ແດງ. ວ່າມາແຫຼະ ເອົາຫຍັງ ຕຳບັກຫຸ່ງ. ໂອ້ຍ ຫຼານນີ້ກິນບັກຫຸ່ງ. ຢາກເຫັນໝູ່ກິນມາຄືຊິແຊບ. ນ້ຳລາຍ ໂອ້ຍ ແຊບ. ຕຳໂລດ ຕຳໂລດ ໂລດ. ຫັ້ນ ເຜັດແຫຼະ ແລ້ວບາດນີ້ ຄືບໍ່ເລອັນແດງປານໃດຫະ? ມັນແດງພີ້. ບໍ່ ແດງພືດບໍ່? ເຜັດທຳມະດາເດ້ລູກ ແມ່ມັນສະຫຼາຍສາມໝາກເລີຍ. ໂອ້ ມັນຊິນກະຊິໝາກໄດ້ໂຕຕາມ. ກິນໝົດໂຕນີ້ ກິນໝົດໂຕນີ້ກ່ອນ ຊິຕຳບັກຫຸ່ງ. ໃຜຊິສັ່ງຕຳບັກຫຸ່ງເລີຍດຽວນີ້? ຂອງຕົ້ນແມ່ ເລີ່ມເປັນຕາມຄົນເດີຫວາ. ຂອງຂາຍທາງແມ່ເນາະ. ເດັກນ້ອຍບາງຄົນຍັງໄດ້ເລີຍເດັກນະ. ຕູ້ເດັກໃສ່ນີ້ ຕູ້ ຕູ້ ໃສ ເດັກ ບໍ່ ເດີມປີນກຳແພງບໍ່ໄດ້ເລີຍ ເອົາແມ່ ໄອ້ໂຮງນີ້ແມ່ຕູ້ເອີຍ. ຜູ້ໜຶ່ງຈັບແຂນ ຜູ້ໜຶ່ງຈັບແຂນຫາ ຈັບຂາມັນ. ມັນຢ້ານຕູ້ເລີຍ ມັນຢ້ານນະ ມັນເງິນບໍ່ໄດ້ເອົາມາໃຫ້ແມ່ຕູ້ ມັນຢ້ານ. ມັນຢ້ານ ມັນຕ້ອງຢ້ານນະ ມັນປີນກະແລ້ວກະແລ້ວຢູ່. ມັນຢ້ານມັນຕ້ອງໄດ້ ມັນປີນກະແລ້ວກະແລ້ວ. ໄດ້ ໄດ້ ມັນເຢັດ ມັນເຢັດ. ແຕ່ວ່າອັນບ່ອນຫົວໃຈນີ້ບໍ່ໄດ້ເຈັບແລ້ວບໍ່ແມ່? ກິນນ້ຳ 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 ກິນນ້ຳ. ຢູ່ໜັກບໍ່ໄດ້. ມັນບໍ່ໄດ້ເຈັບ ມັນເວລາມັນໄປ ມັນເຄັ່ງເດ້ ມັນເຄັ່ງ ເຮົາຊິຢືນຊື່ມັນບໍ່ໄດ້ ມັນກະເຈາະກະເຈາະເອົາໂລດ ມັນເຄັ່ງນີ້ ມັນຂຶ້ນມາຕາມສັນຂາ ຫົວເຂົ່າ ຫົວເຂົ່າມັນເຊົາ. ມັນຕ້ອງໄປກວດເນາະ ຈັ່ງຮູ້ວ່າເປັນຫຍັງ ໄປກວດໄປເຊັກເບິ່ງ. ວັນສຸກບໍ່? ວັນສຸກຈັ່ງໄປ. ຢຸດຊະມື້ວັນສຸກ. ເຈັບໄດ້ປວດຄືຄໍຟອງຫັ້ນແຫຼະ ຕາຍກໍຢ່າດອກ ມັນເຈັບ. ເຈັບກໍມັນໃຫຍ່ເລື້ອຍໆ ຄືຄໍຟອງ ແບບມັນເຄັ່ງມັນໃຫຍ່ແບບ ເລືອດປະດຸງແລ້ວ. ເດີ ໂອ້ ເຊວໆ ທ່ຽວກິນບັກຫຼ້າ ຈັກໜ້ອຍເຂົ້າໂຮງຮຽນນະເດີ ເຂົ້າໂຮງຮຽນເດີ ເດີ. ພາກັນແຊບນົວ ວ່າລົມອອກຊິເຢັນໆ ໜາວໆ ແລ້ວ ບໍ່ພາກັນນຸ່ງເສື້ອແຂນຍາວຫວັນ. ຫ້ອງປານໃດບັກຫຼ້າເຈົ້ານະ? ປ.2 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 ເບິດບໍ່ນີ້? ປ.1. ເຜັດເດ້ ຊູຮາຊູຮາຢູ່ນີ້. ກະຫຸ້ມໝາກດຽວບໍ່ມັນນີ້? ມັນໝາກນ້ອຍໜຶ່ງ ມັນ ນ້ອຍເຂົາກໍມັກກິນເນາະ. ຍາກໄດ້ກິນຫຸ້ມ ນີ້ບໍ່ມີເດ້ຕະຫຼາດນະ ເຂົາບໍ່ເອົາມາ ມັນບໍ່ມີໃຜຊື້. ເອີ ຮູ້ແລ້ວ ອະລ່ອຍລະ. ດີເຮີມພໍດີ ອັນນັ້ນແຊບ. ໄປຊະ ເຮົາອອກໄປວຽກກ່ອນເດີຊະເດີ. ໄປອັນຫາທາງບ່າວດີກ່ອນ ບາດນີ້ບໍ່ຮູ້ວ່າລາວຊິຢູ່ເຮືອນຫຼືບໍ່ລະ. ເອົາຂອງໄປໃຫ້ລາວ. ໂອເຄເນາະ ອັນນີ້ກໍຢູ່ຕະຫຼາດ ມາສົ່ງນ້ອງກິບເພິ່ນເຂົ້າໂຮງຮຽນ ກໍເລີຍຊິເມືອແວະທາງບ່າວດີ ແຕ່ວ່າບໍ່ຮູ້ວ່າລາວຊິຢູ່ເຮືອນບໍ່ເນາະ ກໍເລີຍມາສົ່ງໄປເນາະ. ທາງສາວນວນກໍມາແວະ ໂດຍຖາມທາງແມ່ເນາະ ວ່າເພິ່ນຊິໄປຕວດບໍ່ ຫຼືວ່າແນວໃດເນາະ. ເພິ່ນກໍວ່າບໍ່ໄດ້ເຈັບ ແຕ່ວ່າມັນເຄັ່ງມັນຫຍັງຫັ້ນລະເນາະ ຈ່ອງຍ່າງບໍ່ໄດ້ວ່າຊັ້ນເນາະ. ຈັ່ງໃດມີມື້ໃດມື້ໜຶ່ງຊິພາເພິ່ນໄປເນາະ. ມື້ນີ້ກໍທາງສາວນວນກໍຊິເມືອຫາທາງບ່າວດີກ່ອນບາດນີ້ເນາະ ເອົາເຄື່ອງເອົາຂອງມອບໃຫ້ທາງເພິ່ນກ່ອນ ພີ່ນ້ອງເອີຍ. ຕອນນີ້ກໍນັກຮຽນເພິ່ນກໍຍັງບໍ່ເຂົ້າໂຮງຮ່ຳໂຮງຮຽນເນາະ ຍັງແຊວໆຢູ່. ເອົາ ຈັ່ງໃດພົບພໍ້ກັນຢູ່ເຮືອນບ່າວດີເນາະ. ຕອນນີ້ກໍທາງສາວນວນກໍມາຮອດເຮືອນບ່າວດີທີ່ຮຽບຮ້ອຍແລ້ວເນາະນີ້. ມື້ນີ້ກໍແວະເຂົ້າມາຫາທາງເພິ່ນເນາະ ເພາະວ່າຫຼາຍຮອບແລ້ວ ເຂົ້າມາຫາເພິ່ນ ເພາະວ່າທາງສາວນວນກໍບໍ່ໄດ້ມີເຟສລາຍເພິ່ນເນາະ ເພາະວ່າເຮົາກໍຄົນບ້ານດຽວກັນ ກໍເລີຍແບບທາງຜ່ານ. ມື້ນີ້ກໍເຂົ້າໄປສົ່ງນ້ອງກິກເພິ່ນເນາະ ກໍເລີຍຂາກັບ ຊິກັບບ້ານ ກໍເລີຍຊິມາແວະທາງບ່າວດີເນາະ ແຕ່ບໍ່ຮູ້ວ່າເພິ່ນຕື່ນນອນແລ້ວບໍ່ເນາະ. ຄືສະໝ້ອຍສະເໝິງຢູ່ເນາະ ປະຕູເພິ່ນກໍຍັງລັອກຢູ່ ພີ່ນ້ອງເອີຍ. ບ່າວດີ ຕື່ນນອນແລ້ວບໍ່? ຈັກເພິ່ນຢູ່ໃສເນາະ ສະໝ້ອຍຢູ່ ແຕ່ວ່າປະຕູເຫັນ ປະຕູຂ້າງຫຼັງເພິ່ນເປີດຢູ່ເນາະ ຢ້ານເພິ່ນຢູ່ຫຼັງບ້ານ ອາດຊິບໍ່ໄດ້ຍິນ ວ່າຕອນນີ້ກໍຫົວລົມອອກເນາະທຸກຄົນເນາະ ຫົວລົມອອກແລ້ວ ເພາະວ່າທາງອ້າຍເພິ່ນກໍຢ້ຳໆມາແຫຼະເນາະ ເພາະວ່າທາງສາວນວນກໍມາຫາທາງບ່າວດີເພິ່ນຫຼາຍຮອບແລ້ວ ແຕ່ກໍບໍ່ເຫັນເພິ່ນຫັ້ນແຫຼະ ແບບວ່າເພິ່ນກໍເນາະ ຫຼາຍວຽກຫຼາຍງານເພິ່ນ ພີ່ນ້ອງເອີຍ ໄປວຽກໄປງານເພິ່ນແຕ່ລະມື້ ບໍ່ໄດ້ຢູ່ເຮືອນ. ຢູ່ເຮືອນບໍ່? ແຕ່ກໍງຽບເນາະ ແຕ່ວ່າຮູ້ ແຕ່ວ່າເຫັນລົດລາວຢູ່ ພີ່ນ້ອງເອີຍເນາະ ແຕ່ລາວອາດຊິຍັງບໍ່ໄດ້ໄປວຽກ ເພາະຍັງເຊົ້າຢູ່ ຕອນນີ້ກໍ 8 ໂມງ 9 ໂມງຍັງເນາະ. ເຮັດຈັ່ງໃດບາດນີ້ເນາະ? ເອີ້ນລາວກະຄືອາດຊິບໍ່ໄດ້ຍິນຄົນເອີຍ. ນີ້ກະຖະໜົນຫົນທາງນີ້ລະ ທາງອ້າຍລາວກະເຂົ້າມາເທື່ອໜຶ່ງເນາະ ກະບໍ່ໄດ້ເຂົ້າມາເລີຍ ເພາະຫຍັງ ເພາະວ່າຖະໜົນຫົນທາງນີ້ລະມັນບໍ່ດີເນາະ ກະເລີຍຝາກນຳສາວນວນ ພີ່ນ້ອງເອີຍ ຝາກນຳທາງສາວນວນມາມອບໃຫ້ທາງບ່າວດີເນາະ. ກະບໍ່ເຫັນເພິ່ນ. ຕອນນີ້ກະທາງສາວນວນກະມາຮອດເຮືອນແລ້ວເນາະ ສິ່ງທີ່ວ່າທາງສາວນວນຊິໄປຫາບ່າວດີເນາະ ກໍຄືຊິມອບເສື້ອຜ້າໜ້າແພທີ່ອ້າຍລາວມອບໝາຍໃຫ້ທາງສາວນວນຫັ້ນລະເນາະ ເພາະວ່າມື້ນັ້ນກະທາງອ້າຍລາວກະເຂົ້າມາ ກໍຄືທາງສາວນວນເວົ້າຫັ້ນແຫຼະເນາະ ຖະໜົນຫົນທາງມັນບໍ່ດີເນາະ ລາວກໍມາຄ່ຳແລ້ວ ມື້ນັ້ນກໍມືດຊຸ້ມແລ້ວເນາະ ແລ້ວກໍເລີຍມາແວະເຮືອນທາງສາວນວນ ແລ້ວກໍເລີຍຝາກສິ່ງນີ້ໄວ້ນຳສາວນວນເນາະ ໃຫ້ທາງສາວນວນໄປມອບໃຫ້ທາງບ່າວດີ ໄປໃຫ້ກັບນ້ອງຄົນໜຶ່ງວ່າຊັ້ນເນາະ ຢູ່ທາງເຊໂປນເນາະທຸກຄົນເນາະ. ແຕ່ກັບ ຄືວ່າແຫຼະເນາະ ທາງບ່າວດີລາວອາດຊິບໍ່ໄດ້ຍິນສຽງທາງສາວນວນເອີ້ນເນາະ. ຈັ່ງໃດເນາະ ມີໂອກາດໜ້າ ຫຼືວ່າຈັ່ງໃດເນາະ ກະຊິພິຈາລະນາອີກທີໜຶ່ງເນາະທຸກຄົນເນາະ. ໂອເຄເນາະທຸກຄົນ ທາງສາວນວນກະມາຮອດເຮືອນຮອດຊານທີ່ຮຽບຮ້ອຍເນາະ ກໍຄືທາງສາວນວນກະເອີ້ນທາງບ່າວດີກະຫຼາຍຮອບແລ້ວເນາະ ອາດເພິ່ນຊິບໍ່ໄດ້ຍິນສຽງທຸກຄົນເລີຍ. ກໍບໍ່ເປັນຫຍັງເນາະ ບາງທີທາງສາວນວນກະໂອກາດໜ້າອາດຊິບໍ່ໄດ້ທຳຄລິບທຳຫຍັງເນາະ ກະຊິແບບວ່າມອບໃຫ້ທາງບ່າວດີໄປໃຫ້ກັບຄົນທີ່ອ້າຍເພິ່ນຕັ້ງໃຈໄວ້ເນາະທຸກຄົນເນາະ. ຖ ຖິງແມ່ນຊິເປັນຂອງເລັກໆນ້ອຍໆ ຂອງຝາກຂອງຕ້ອນເນາະ ແຕ່ວ່າເປັນນ້ຳໃຈທີ່ວ່າງົດງາມທີ່ເພິ່ນຢາກໃຫ້ເນາະທຸກຄົນເນາະ. ແຕ່ທາງສາວນວນກະຊິມອບໃຫ້ທາງບ່າວດີເພິ່ນໃຫ້ໄດ້ເນາະ. ໂອກາດໜ້າກໍຄືຊິບໍ່ໄດ້ທຳຄລິບທຳຫຍັງເນາະ ກໍທາງສາວນວນກະຊິບອກເພິ່ນ ແລ້ວກະ ຫຼືວ່າຊິນັດກັນໃຫ້ມາແວະເອົາຢູ່ເຮືອນທາງສາວນວນບໍ່ ຫຼືວ່າແນວໃດເນາະ. ຈັ່ງໃດກະຊິປະມານນີ້ລະທຸກຄົນເອີຍເນາະ ເຖິງແມ້ວ່າບໍ່ໄດ້ໃຫ້ກັບເພິ່ນກໍບໍ່ເປັນຫຍັງເນາະ ເອົາໄວ້ອີກໂອກາດໜ້າ ຍັງມີຫຼາຍມື້ຫຼາຍວັນ ພີ່ນ້ອງເອີຍ. ໂດຍ ຈັ່ງໃດຄລິບນີ້ກໍຊິປະມານນີ້ເດີ ພໍ່ແມ່ພີ່ນ້ອງເອີຍ. ຜິດພາດການໃດກໍຂໍໂທດຂໍອະໄພເນາະ ຄືວ່າຫັ້ນແຫຼະ ມັນກໍຄືເຮືອນລາວກໍຢູ່ໃນເນາະ ເອີ້ນແນວໃດເພິ່ນກໍບໍ່ໄດ້ຍິນເນາະ. ໂດຍ ກໍບໍ່ເປັນຫຍັງເນາະ. ຈັ່ງໃດສຳລັບຄລິບນີ້ກໍຊິປະມານນີ້ເດີເນາະ ຂໍກ່າວຄຳວ່າສະບາຍດີ.